ຕອນນີ້ຢ່າງອື່ນກະເຮົາບໍ່ເປັນຫ່ວງທຸກຄົນເອີຍ. ເຮັດແນວໃດວະ? គេໄມ້ມືຮູດປະ ຮູດປະ. ລະມາເລີຍຕານີ້ ລະກະເລີຍ ລະກະເລີຍແຕ່ຄືລະໜຶ່ງໝູ່ກັນນະລີ ຄືລະກະເລີຍແຕ່ລີ ແລະເຈົ້າ. ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມຄົນດອຍຄືເກົ່າທຸກຄົນ. ຕອນນີ້ບ່າວເຕີມຈະພາເມຍຂຶ້ນໄຮ່ບົນພູເຂົາທຸກຄົນ. ຕອນນີ້ບັນຍາກາດຝົນຕົກທຸກຄົນເອີຍ. ຕອນນີ້ເຮົາບໍ່ຮູ້ວ່າຊິເຮັດຈັ່ງໃດ. ໂທລະສັບໂທລະຊອກຂອງເຮົາລືມເອົາມາຖົງຢາງທຸກຄົນ. ຟາກນັ້ນນີ້ຝົນຕົກລິນເລີຍທຸກຄົນເອີຍ. ປາດໂທ້ ນີ້ ບໍ່ຮູ້ວ່າຊິເອົາໄວ້ຢູ່ໃສ ອັນໂທລະສັບນີ້ນະ. ເປົ້າໝາຍທີ່ເຮົາພາເມຍມື້ນີ້ກໍຄືເຮົາໄປເອົາຜັກອີຄູທຸກຄົນ ຢູ່ບົນໄຮ່ພຸ້ນແຫຼະທຸກຄົນນະ. ເອົານີ້ກໍບໍ່ແມ່ນເອົານ້ອຍໆໃດ ເອົາປະມານ 100 ໂລພຸ້ນແຫຼະ. ແບກພຸ້ນລະ 50 ໂລນະ ສອງຄົນເຮົາ ເພາະວ່າມີແມ່ຄ້າພໍ່ຄ້າເຂົາເຈົ້າຢາກຊື້ ແຕ່ບໍ່ຮູ້ຍັງລະໂລເທົ່າໃດທຸກຄົນ. ແຕ່ວ່າຕອນນີ້ກະໄປເອົາກ່ອນ ເພາະວ່າຜັກອີຄູຂອງເຮົາແມ່ນເຮົາໄປປູກຢູ່ໄຮ່ບົນເຂົາພຸ້ນແຫຼະນະ. ໂອ້ໂຫ ເພາະວ່າປູກຢູ່ລຸ່ມນີ້ມັນບໍ່ຄ່ອຍດີປານໃດທຸກຄົນ. ຕອນນີ້ໂດນແລ້ວ ໂດນແລ້ວທຸກຄົນເອີຍ ໂດນຝົນຕົກຖະຫຼົ່ມແລ້ວນະ. ຂຶ້ນພູຄັ້ງແລກອີກລະເທື່ອນີ້ນະ. ຈະພາເມຍ ແຕ່ວ່າຝົນຕົກນີ້ ເສື້ອຜ້າເສື້ອຝົນກໍບໍ່ມີ. ໂອ້ ທຸກຄົນ ເຮັດແນວໃດວະ ຝົນຕົກນີ້. ໂອ້ຍ ແຮງເຕີບທຸກຄົນເອີຍ. ເປັນແນວໃດພຸ້ນນະ ດີກ່ອນບໍ່? ປາໂທ້ ເອົາ ປາໂທ້ ແຮງເອີຍ. ເອີ ແຕ່ວ່າຕະໝອກໄປຊັ້ນ ຢ່າໄປ ເກັບໂທລະສັບໄປ. ຕອນນີ້ຢ່າງອື່ນກະເຮົາບໍ່ເປັນຫ່ວງທຸກຄົນເອີຍ ແຕ່ໂທລະສັບນະ ເພາະວ່າເຮົາລືມຖືຖົງຢາງໄປ ຄິດວ່າບໍ່ໄດ້ຝົນຕົກຫັ້ນນະທຸກຄົນ. ເພາະວ່າຕອນຫັ້ນໄປແຕ່ເຮືອນຫັ້ນກະທ້ອງຟ້າກໍຍັງສະຫວ່າງສົດໃສຢູ່ທຸກຄົນ ແຕ່ວ່າຕອນນີ້ ປາໂທ້ ໜັກເຕີບເລີຍ. ໂອ້ຍ ໂທລະສັບນີ້ບໍ່ໄດ້ກັນຝົນກັນນ້ຳໃດ ຖ້າວ່າມັນຖືກນ້ຳຝົນອອກເຂົ້າມານີ້ ແລ້ວເລີຍ ບໍ່ມີຄລິບພັກຕອນໃຫ້ພີ່ນ້ອງແລ້ວບັດນີ້. ປາໂທ້ ມື້ນີ້ໂຫດແຮງທຸກຄົນ. ມືດຄຶ້ມເລີຍ. ງຽບຢູ່ ກູແມ່ເກ ໄປບໍ່ທັນແລ້ວ. ຖ້າບໍ່ນີ້ຫຼີກຢູ່ແຫຼະ ເຫຼົ່າຂອງເຂົາເຈົ້ານີ້ແຫຼະທຸກຄົນ. ແຕ່ວ່າຕອນນີ້ຫຼີກກະຈຳເປັນແລ້ວ. ວ້າໂທ້ ໂອ້ຍ ມັນຈະເປັນໄມ້ ແກ່ນໄມ້ບົ້ງເຂົາເຈົ້າເຮັດພື້ນນະ. ໂອ້ ຫຼາຍອີ່ຫຼີເວີຍ. ໂອ້ໂຫ ທຸກຄົນເອີຍ ນີ້ ໄດ້ກະປູ ກະປູເຫຼືອງ ພາສາເຮົາເອີ້ນວ່າ ກະຢາແຕງ ກະປູເຫຼືອງນີ້ເດ້. ໄດ້ຂອງດີແລ້ວມື້ນີ້. ທຸກຄົນ ຕອນນີ້ກຳລັງຮອດໄຮ່ແລ້ວ ໃກ້ຈະຮອດແລ້ວເດ້. ປາທຸກຄົນ ຢານີ້ຝົນຕົກໜັກອີ່ຫຼີທຸກຄົນ ຈົນເສື້ອຜ້ານີ້ປຽກໝົດ. ຕອນນີ້ກະຍັງໄຄຢູ່ ມັນເຊົ້າແລ້ວທຸກຄົນເອີຍ. ຕອນນີ້ເຮົາຢູ່ບ່ອນສູງແລ້ວ ເພາະວ່າຢູ່ໄຮ່ທີ່ເຮົາເຮັດປີນີ້ມັນສູງອີ່ຫຼີ. ເຮົາສາມາດເຫັນວິວ ຫຼືວ່າຊົມວິວພູເບື້ອງນັ້ນນະ. ໂອ້ ນີ້ກະທ້ອງຟ້າເລີ່ມສະຫວ່າງສົດໃສອີກຄືເກົ່າ ແຕ່ວ່າຍັງບໍ່ແມ່ນວ່າມີແດດໃດ໋ ຍັງທ້ອງຟ້າກະມືດໆ ແຕ່ວ່າຝົນບໍ່ຕົກ. ແຕ່ວ່າບາງຄັ້ງບາງຄາວນີ້ຝົນຕົກໃດ໋. ໂອ້ໂຫ ທຸກຄົນ ເຂົ້ານີ້ເປັນຕາງາມອີ່ຫຼີ. Kena makan le le na te. ເພາະນັ້ນເນາະ ແທ້ຈິງປົກກະຕິແມ່ນເສັ້ນທາງກະຢູ່ກາງໄຮ່ຂອງຊາວບ້ານນີ້ກະມີ ແຕ່ວ່າເມື່ອເສັ້ນເຂົ້າຂອງເຂົາເຈົ້ານີ້ໃຫຍ່ຂຶ້ນມານີ້ ມັນອາດຈະຍາກແດ່ຈັກໜ້ອຍ ເຮົາກໍຕ້ອງໄປທາງນີ້. ໂອ້ໂຫ ສຽງນົກ ສຽງທຳມະຊາດ. ໂອເຄ ຕອນນີ້ກຳລັງຮອດຖຽງ ແຕ່ວ່າຖຽງເກົ່າ. ໂອ້ ມີເຂົ້ານຳ. ໂອເຄ ເຫັນບໍ່ຕາ ມຸງຍາກຕາ. ເວລາເຂົາເຈົ້າໄປເຮັດໄຮ່ເຮັດສວນແມ່ນນອນຢູ່ໃນຖຽງນີ້. ໂອເຄ ຮອດແລ້ວ. ຕົ້ນດອຍອີກເດີ. ເອີ ນົກອີຣຶກ ນົກອີຣຶກ ອາຍະລັງ. ໂອ້ ໂອເຄ ນີ້ ໂອ້ ຕອນນີ້ແມ່ນມີຫຼາຍຄົນ ຈັກຄົນແຫຼະຕອນນີ້ ມີພວກນ້ອງ ພວກເອື້ອຍ ພວກແມ່ ພວກຫຼານ ເຂົາເຈົ້າລົກຜັກອີຄູ. ງຽດ ງຽດ ງຽດອະ ຄົນເກີ. ອັນນ່າ ວິໄງ ປະເປລອງອີດວງ ໄມ່ວິສັດໄຕຕຸຕາ ໂມກັນພະມາເປລ. ກູໄມ່ເງເປດ. ໂອເຄ ນີ້ ທຳມະຊາດນີ້ ຂຽວງາມສົດໃສເລີຍ. ໂອ້ຍ ເກັ່ງອີກເລີຍ. ກັບຕົງຕາຈ້າຫາເນີຍເກນາອຸ່ນ. ເອີຍ ເກແຍະເລິງຕອງເກ ແກະເລີຍ ເກເລີຍ ເລີຍ. ເກໄມ້ມຸຍ ຮູດພຣະ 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 ເນົາຍົວຕາຈ້າເຈາະ. ລະກໍກ້ອຍໂຢ ເກ. ມານຳໄໝໜົມໄໝໄປຍາຈ້ອຍເນາະຈະ ເປັນເກີນດອກ. ໂອ້ ນີ້ ເຂົາເຈົ້າໃສ່ກະພານີ້ແຫຼະບັດນີ້ ເກີນມາ ເຈ້ກູຈະອັດຕະພະນູ ເກມາ ຕະມານາ ຕະມານາຮະ ຕະມານ ມາ ໂອເຄ. ມາເລີຍວິນໃຈກະຈະຄືລຳເປີດບາດຂະນອນ ກິນນ້ຳກ່ອນ ມາເທເລຍເສະບາດປອນກັນນະ. ມາເລີຍວິນກັນໂປອາໂວນມາຈະຈິນຈະແຊກິນເນາະ ກິນຈະຈິນຈະແຊ ໄອ້ ກິນນ້ຳກະທັນກະຢອນ ກິນມາຢອນອັນເນີ້ຍ ຫຼັງນັ້ນ ອາປາ ອາປາເຣິກລະມາງາດໂປະເນີ້ຍ ອັນນັ້ນຢອນ ໃຫ້ກະນາໂປະ ນຸກະນາໂປະ ເວລາເນົາ ມາໂປະໄວ້ ໂອ້ ເອີຍ ຍາກວ່າຈິຈາ ເກບໍ່ ຕໍ່ເລີຍອີກທັນດົງໂດຍ ຮັບເລີຍອັນຍົວຈໍນະ ດາຍາກຽວອັນ ອັນຍົວຫຼັງອາໄຈຫຼັງ ຈິງຍອບປະນະ ບໍ່ເຈົ້າລະໂປະ ເກຽວໂປະຈັກ ເກຕະປັດເບົາ ເກໃສ່ກັນຖອຍລະມັນອີກເນຍ ຮະ ໃສ່ກັນຖອຍລະມັນອີກເນຍ ເນົາ ເກຕ້ອງເກຕະປັດເບົາ ເກໃສ່ກັນຖອຍລະມັນອີກເນຍ ນັງອີກຕະກັນ ເກມັນເອຍ ຕະປັດເບົາ ເກມັນເອຍ ກຳຕົງມຸກຕັນລະມັນອີກ ເກມັນເອຍ ແຕ່ລະມັນອັນນັ້ນຕະປັດເບົາ ເກ ເກໃຫ້ເຣິກມັນຕື່ນເລີກ ມາຢວນ ນ້ຳແປະເບົາ ມາໃຫ້ເຣິກ ເປຣໂຊງເບົາ ມາແຍະເອຍ ແຍະຫຼັງອີກ. ນ້ອຍນີ້ກະດຸໝັ່ນຂະຫຍັນພຽນເດ້ ມາຈາກແມ່ດວງ ດວງ ເຫັນບໍ່? ນີ້ ເດັກນ້ອຍກະສ່ຳປະລິມານເດັກນ້ອຍ ນີ້ກະພາຍນ້ອຍໆ ສ່ຳອັນນັ້ນຂອງທຸກຄົນນະ ນີ້ເບິ່ງ ແທກເບິ່ງ ໄດ້ບໍ່? ນີ້ ພໍດີເລີຍເນາະ ອ້າວ ນີ້ ຖ້າເປັນພາສາຂອງເຮົາເອີ້ນວ່າ ອັນນີ້ ອາກຽວ ທຸກຄົນ ຜັກນາງຄູນີ້ອາກຽວ ຫຼືວ່າຜັກອີຄູນະ ອາກຽວ ຕອນນີ້ອັນພໍ່ຄ້າແມ່ຄ້າເຂົາເຈົ້າກໍຕ້ອງການນະ ຫົກກະສອບທຸກຄົນ ຫົກກະສອບ ກະໜ້າຈະປະມານ 500 ສອບໜຶ່ງນີ້ປະມານ 50 ໂລ ຫົກຫ້າ 30 ປະມານ 300 ໂລນະ ແຕ່ວ່າໂລໜຶ່ງເຂົາເຈົ້າຊື້ນີ້ 12,000 ເງິນດົງ ນີ້ ໂອເຄ ຕອນນີ້ແມ່ນເຮົາລົກອັນນີ້ສຳເລັດເປັນທີ່ຮຽບຮ້ອຍ ຫຼືວ່າຍັງບໍ່ຮູ້ວ່າເຮົາຕ້ອງຈະໃສ່ກ່ອນທຸກຄົນ ວ່າເຕັມກະສອບນີ້ບໍ່ນະ. ເພາະວ່າຖ້າມັນເຕັມສອງສອບກະຖືວ່າສຳເລັດ ແຕ່ວ່າຖ້າຍັງບໍ່ເຕັມນີ້ ເຮົາກໍຕ້ອງຫາເພີ່ມ ເພື່ອໃຫ້ມັນເຕັມເດ້. ໜຶ່ງກວ່າໄປຕັງເຂດນະ. ເຮີ້ຍ ໃຫ້ໂຊເດັງຕັງເຂດແລ້ວ. ໄປເບິ່ງຂອງອີ່ແມ່ກ່ອນ. ນຶມໂດນຕະໄໝຕຸກີຫະ. ເພິ່ນລຽນຕາມທ່ອນໄມ້. ໄມ້ໄປຍະ ໄມ້ເກເອົາໄປຍະຈອຍເດີ. ວາງຂາຍໃນຕະຫຼາດ. ໃຫ້ມັນໄດ້ 100 ໂລຊະ. ກວານ. ໄມ້ນັ້ນ ເດລະເລິກລະວ່າເກີເລີຍເຍະຕຳໄກ ຄວາມໝາຍເສຍໄມ້ເກລະ ຄວາມໝາຍເສຍໄມ້ເກເກີເດລະເລິກລະມາຍາກໆ ມາກ່ຽວມາ. ເກ ຕອນນີ້ໄດ້ປະມານເຄິ່ງສອບ ໜ້າຈະປະມານຈັກໂລກ່ອນ ປະມານ 20 ກວ່າໂລເດ້. ຍົກໄປໃສອີກ ໄປລຸ່ມເນາະ. ຮະ ຢູ່ນີ້ອີກ ຢູ່ນີ້ອີກຈຸດໜຶ່ງ. ດອ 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 ໜຶ່ມດ້ອຍເທັນໜຶ່ງໄຫ້ເທັນ ເຫັນບໍ່? ມາໄດ້ຫຍັງ? ອໍ ໂດນ ໂດນ ນັ້ນ ນັ້ນ ໂດ ນັ້ນ ນັ້ນ ໂດ ໄງປលោະ ນັ້ນ ນັ້ນ ໂດ ເກ ເລະ ເລະ ເຕະເຮີຍ ນາລີ ເລະ ປະເຍີຍ. Kâo ƀao ñu hla niat kơ lĕ. ຢາກເຕັມກະສອບແລ້ວທຸກຄົນ ແລ້ວກໍເປັນເປົາໜຶ່ງແຫຼະ ໜ້າຈະປະມານ 40 ໂລໄດ໋ ໃຫ້ມັນເຕັມເລີຍຊະ ແລະ ມັດອັນເຮັດມັນຄືເຂົ້າຄວາຍຫັ້ນ. ពេញຈະໄມ? ນີ້ເປັນມາເປຍກຸຍ. ກິມາໄມກິມາຮະ ເຣຍລະຍາມເອົາຮະ ເຣຍນັ້ນຕັ້ງບັນເອົາ ກະຈະເບົາກິລອຍເຖິນ ນັ່ງດື່ມກິນນະ ເອົາມາກະຈັກກະບໍ່ເອົານະ ບໍ່ເລິກ ແຕ່ຕະເດີບ ເລິກແຕ່ຕະເດີບເດ. ເອົາ ຕອນນີ້ແມ່ນ ອັນນີ້ຈະເປັນຂອງເຮົາ ເປົາໜຶ່ງ ໜ້າຈະປະມານ 40 ໂລ. ນີ້ ອີກກໍຂອງພວກຫຼານ ນີ້ ຜູ້ທີ່ໃສ່ກະພາບ ຜູ້ທີ່ໃສ່ກະສອບນີ້ແຫຼະທຸກຄົນ ນີ້ ໂອ້ໂຫ ນີ້ຈະປະມານ 30 30 ໂອ້ ທັງໃນກະພາໃນກະສອບເລີຍເນາະ ເຮັດແບບນັ້ນເລີຍທຸກຄົນ. ປາເທີ ນີ້ຈະເປັນຂອງອີ່ແມ່. ເຮົາໄປເບິ່ງຂອງເມຍ ເບິ່ງວ່າເພິ່ນໄດ້ເທົ່າໃດ. ນີ້ ຂອງເມຍກະກະສອບໜຶ່ງແຫຼະ ເປົາໜຶ່ງ. ຖ້າລວມທັງໝົດນີ້ໜ້າຈະປະມານນະ ທັງຂອງເພິ່ນ ແລະ ຂອງເຮົາ ແລະ ຂອງອີ່ແມ່ນີ້ ໜ້າຈະປະມານນະ 80 ໂລປະມານນີ້ໄດ໋. ໂລ 12,000 ນີ້ໜ້າຈະປະມານລ້ານໜຶ່ງເງິນດົງ. ດຽວຢ່າກຸຍກັນມາ. ກຸຍເດີ ກະແມ່ ກຸຍເລີຍ. ຢ່າ ແຈັດ ເຍລີກະໂຕະເຮີຕະອາວ. ເອົາບໍ່? ເມື່ອຍແຮງ ເສັ້ນທາງຍາກປະມານນີ້. ຍາງອຍາ ໂອ້ໂຫ ເສັ້ນທາງນີ້ກໍໄດ້ ໜ້າຈົນແດງເບິດທຸກຄົນ. ພັກຜ່ອນກ່ອນ ເມື່ອຍແຮງ ເພາະວ່າມັນໜັກເຕີບທຸກຄົນ ແລະເສັ້ນທາງນີ້ກະມັນຍາກແດ່ ເພາະວ່າຕອນເຊົ້າບາງຢ່າງກໍຝົນຕົກໜັກ ເຮັດໃຫ້ເສັ້ນທາງລື່ນນະ ຕ້ອງຄ່ອຍໄປຄ່ອຍມາ. ເອົາ ທຸກຄົນ ຕອນນີ້ເຮົາກະກັບເຮືອນກັບຊານກໍຮອດໝົດທຸກຄົນ ທີ່ກັບໄປເອົາ ຫຍັງວະ ໄມ່ໃຊ່ຄັບຜົມ ອັນນີ້ໄປເອົາຜັກອີ່ຄູ. ຕອນນີ້ກຳລັງລໍຖ້າຜູ້ທີ່ໄປຊື້ ແລະ ອັນເຮົາກະຕິດເບິ່ງວ່າຜູ້ລະເທົ່າໃດ ຜູ້ລະເທົ່າໃດນະທຸກຄົນ. ໂອ້ໂຫ 40 ໂລ 40 ໂລ. ເອົາ ຢ່າສຽດ ເອົາ ມັນໜັກ ໜັກບຽກ ເອົາອອກເບິ່ງອັນນີ້ ໂຕນີ້ ເອົາກ່ອນ ຢ່າໄປລະ ກ່ອນລະ ນະ ຄືລະ ຢ່າໄປນະ. ຂອງໃຜນີ້? ເບິ່ງນີ້ 33 ໂລ ນີ້ 33 ໂລ ເອົາລົງ ດຽວນະ ຄືລະ ຢ່າໄປກັນນະ ແມ່ນະ ກົງແກໄວ້ ໄອ້ປຽກກະ ໃນດວງ ໃນດວງລະ ລຸຍປວນກິດອັນ ຍັງກະດອມດວງ ບົນແມ່ລຳ ຍັງກະດອ ແຊະໄໝ ຄືບົນລຳ ບົນລຳບົນເຊົ້າ ກະຍັງກະດອຍຳດວງ ກະນະກຳຕົງນຳເດໄຕ ເອເກ ນຳຕົງເລີຍ ເອເກ ແຕງເກກະລະນະເກີ ເອເກ ບັນ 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 ມາ 40 ກະມັນເລີຍ ແຕ່ມັນນະເລມ ຕັ້ງເກີນກາ ເລັບນະເລມ ມັນຕັ້ງເບີນຕັ້ງເກີ ເອົາ ເອົາອາລົມກ່ອນເນາະ ເພື່ອຈະ ພໍດີປວນຈິດລະບາດລະ ປວນຈິດລະບາດຕົງລະມຸຍ ນາລີ ນະເກີ ນາລີປວນຈິດ 24 24 ພໍດີ 22 ພໍດີ 22 ເຮົາຈະບາດກັນ ປວນຈິດລະຊອງ ລະມາເລີຍຕານີ້ ລະກະເລີຍ ລະກະເລີຍແຕ່ຄືລະໜຶ່ງໝູ່ກ່ອນນະລີ ຄືລະກະເລີຍແຕ່ລີ ແລະເຈົ້າ ອັນລະຣິກະເລີຍໄດ້ກະມັນຊອງເຈນ ຕະຫຼອດ ຕະຫຼອດແຕ່ລະບາງໜຶ່ງມາລີຕາຄື ລະກະເລີຍຕາຄືລະໜຶ່ງໝູ່ກ່ອນ ຄືມາເລີຍ ລະກະເລີຍໝູ່ກ່ອນນະ ມາໃໝ່ລະ ມາໜຶ່ງມາເລີຍເກ ອັນນະປວນຈິດລະບາ ປວນຈິດລະບາ ມາຕົງຈົງມາຄັນໂກໂກ້ຍລະ ມາບັນອີດວງ ອີດວງບາກະບາວຮະແຕ່ ກັນບາຈ່າຍຮະ ອັນບົນປວນຈິດລະຊອງ ບາຈ່າຍ ຈ່າຍກັນເທື່ອຈ່າຍກິນຊະ ຈ່າຍເນາະ ບາກັນ ອາກາດຕິດໂດຍ ບົນບາກັນກະ ກິນເນາະນະ ອັນກາວ ບາດກັນ ໂອເຄທຸກຄົນ ມີແຕ່ສ່ຳນີ້ແຫຼະ ຍັງລໍຖ້າພໍ່ຄ້າແມ່ຄ້າເຂົາເຈົ້າເຂົ້າໄປຊື້ ແຕ່ວ່າຕອນນີ້ຍັງບໍ່ທັນມາຮອດທຸກຄົນ. ຕາມນັດໝາຍນີ້ເຂົາເຈົ້າວ່າ 3 ໂມງຄືຮອດຈຸດນີ້ ແຕ່ວ່າດຽວນີ້ຫັ້ນ 3 ໂມງຮອດ 4 ໂມງແລ້ວ ກໍຍັງບໍ່ທັນເຫັນ ບໍ່ຮູ້ວ່າເຂົາເຈົ້າໄດ້ໄປຊື້ຫຼືບໍ່ ກໍຍັງບໍ່ຮູ້ ແຕ່ວ່າມື້ນີ້ເຂົາເຈົ້າໄປຊື້ບໍ່ທັນ ອາດຈະມື້ອື່ນນະ. ແຕ່ວ່າລວມທັງໝົດນີ້ ສິນຄ້າທີ່ເຮົາແບກໃນມື້ນີ້ຫັ້ນນະທຸກຄົນ ກະຄືໃນຄອບຄົວຂອງບ່າວເຕີມນີ້ປະມານ 96 ໂລ ແລະຂອງພວກຫຼານອີກ ຫຼືວ່າຂອງພວກເອື້ອຍກໍໜ້າຈະປະມານ ລວມທັງເຮົາ ທີມງານຂອງເຮົາໜ້າຈະປະມານ 300 ໂລ ປະມານນີ້ແຫຼະທຸກຄົນນະ. ໂອເຄທຸກຄົນ ຫວັງວ່າເຮົາກໍໄດ້ແບ່ງປັນບັນຍາກາດຄວາມສຸກໃຫ້ແກ່ພີ່ນ້ອງ ກໍປະມານນີ້ທຸກຄົນ. ມີແຕ່ວ່າຢ່າລືມກົດໄລ ກົດແຊ ແລະກົດຕິດຕາມເປັນກຳລັງໃຈແດ່ເດີ ເພື່ອບ່າວເຕີມມີກຳລັງໃຈໃນການອັບເດດຄລິບຕໍ່ໄປທຸກຄົນ. ລາກ່ອນ ສະບາຍດີ.